ສຳລົງບໍ່? ສີເດີມມັນວ່າຫຍັງ? ສີຫຍັງ? ສີເງິນ ບໍ່ແມ່ນ ສີໄຂ່ ສີຂຽວ ໆ. ມີເຄື່ອງດຽວຫວາ? ເຄື່ອງດຽວນີ້ກໍມາເຄື່ອງດຽວອີກແລ້ວນີ້ ເຂົາເອົາໄປກ່ອນ. ສາມເຄື່ອງແລ້ວເຂົາເອົາໄປ. ມັນກໍມີຄົນມາເອົາໄປແລ້ວ. ແຕ່ຖາມລາວຍັງເຄື່ອງໜຶ່ງ ກໍດີແລ້ວ ຍັງສີມ່ວງນີ້ ຊິເອົາສີມ່ວງ. ແຕ່ມາອີກຮອບໜ້າລາຄາມັນຂຶ້ນ ຈະຝາກມາ. ລອງເບິ່ງ ລອງດູ ເຮັດດູ ເຊັກເບິ່ງດູ ຖືດີໆນະ ຫ້າມຫຼູດນະ. ລອງກໍລອງ ອ້າຍວາງເປັນຄົນອັນລອງ ເບິ່ງສາວແທນດູ. ເຫັນທຸກເມັດ. ຮະ? ປີ້ນແນວໃດ? ໂຕໜັງສືປີ້ນນະ. ເອົາ ເຈົ້າຂອງເຈົ້າເບິ່ງດູ ເອົາ ເອົາ. ໂອ້ ສູ້ 18 ໂປຣແມັກບໍ່ໄດ້ເວີຍ. ຕ້ອງທາແປ້ງແຕ່ງໂຕຢູ່ເຂົາ. ກ້ອງມັນຕອບໂຈດ ມັນບໍ່ຕົວະ. ແຈ່ມ. ເຈົ້າ ຂອງເກົາຫຼີກະ ຂອງເກົາຫຼີກະແພງຂຶ້ນມາກວ່າຂອງນ້ອງຟ້າ. A5. ກາງຄືນມາກະຊິແຈ່ມກວ່າຂອງເຮົາ. ໂອ້ຍ ຫ່າງກັນ ມັນຫ່າງກັນເທົ່າໃດ? ໜ້ອຍດຽວໜຶ່ງ ລາຄາອັນດຽວກັນ. ໝື່ນປາຍ ເຮົາໝື່ນ ກໍໝື່ນປາຍ ເຮົາ 13,000 ຂອງລາວກັບ 13,000 ຂອງເຮົາ 12,000 ເກືອບ 13,000. ໂອ້ຍ ພໍດີແຫຼະ ເອົາໄປຮ້ອງເພງ. ດຽວເຮົາກໍໄປລັກເອົາ ເມືອພັດຢູ່ໂຮງຮຽນ. ໃຜຈະເປັນຄົນຈົກ? ນີ້ແຫຼະ ຕາວັນເດ້. ມັນມີຂູດບໍ່? ຂູດແລ້ວຍັງບໍ່? ຈົກແລ້ວກໍແລ້ວ. ໄດ້ຢູ່ ກະຈາຍເອົາເລີຍ. ຜູ້ຍິງໄປເບິ່ງ. ເອົາວ່າບໍ່ເປີດປາຕີ້. ໂອ້ຍ ຕາບ້າ ຕູ້ຢູ່ໃນເຮືອນກໍຍັງບໍ່ໄດ້ໃຫ້ເຮົາເປີດ ຈະມາສູ່ເວົ້າ. ໄດ້ເສື້ອ ນີ້ໄດ້ເສື້ອເສີຍບໍ່? ໄດ້ເສື້ອເສີຍ. ໄດ້ເສື້ອນະ ໄດ້ເສື້ອ ໄດ້ເສື້ອ. ໂອ້ຍ ງາມ. ເດ້ ໃຜກໍບໍ່ໄດ້ ໃຜກໍບໍ່ຈົບ. ງາມ. ເຈົ້າເສື້ອບໍ່ເຮົາໄດ້ໃສ່? ເຈົ້າເສື້ອບໍ່ເຮົາໄດ້ໃສ່? ສາມຢ່າງ. ໃສ່ຫຍັງວະ? ໃສ່ແອວ. ໂອ້ ນ້ອງປ້າໃສ່ພໍດີ. ມີໃສ່ຫຍັງແດ່? ມີຕົວເບີດຽວບໍ່? ເອັມມີບໍ່? ແອວ. ແອວມັນໃຫຍ່ເກີນໄປ. ເຮົາພາຍເອົາ. ເຮົາພາຍເອົາ. ມັນມີເອັມອີກ ກໍເອົາເອັມ. ງາມ. ເອັມ ເຮົາກໍ ເຮົາໃສ່ເອັມ. ຮະ? ເຮົາໃສ່ເອັມ. ລະຫັດເຟສບຸກເຮົານີ້ແຫຼະ ຊິເຫັນເນາະ. ເຮົາຊິລັກຂອງເຈົ້າ. ໄດ້ບໍ່ ຂອງເຂົາສອງເຄື່ອງເນາະ ສອງ ຊື້ສອງ ຊື້ນ້ຳ. ວ່າຊິມາໃຫ້ຈົກສະຫຼາກຊະດອກ ຈົກກ່ອນໄດ້ເສື້ອແຫຼະ. ອັນໝວກກັນນັອກເຂົາເອົາໄປ. ບໍ່ຢາກໄດ້ ບໍ່ໄດ້ໝວກກັນນັອກ ເຮົາບໍ່ຄ່ອຍໄດ້ໃຊ້. ເອົາ ຊື້ນຳຫຼັງນະສອງໃບ ມາແລ້ວກໍບໍ່ໄດ້ໃຊ້ ຢູ່ຫຼັງຕູ້. ໂອ້ໂຫ ດຽວໝໍທາເລັບໃຫ້ລູກເຮົາຈົນເຄິ່ງລິດ. ເອົາ ລູກເອົາເຄື່ອງຄິດເດມາຄິດ. ໄລ່ເບິ່ງດູ ມັນຈັກໝື່ນ. ຂອງແມ່ມຶງ ກູໄປແຮ່ງຕິດຄ່ະ. ເດ້ ເຈ້ຟ້າເອົາທອງບາດໜຶ່ງ ຊື້ທອງບາດໜຶ່ງ ເຈ້ຟ້າ ບາດໜຶ່ງ ບາດໜຶ່ງ ແລ້ວເຮົາຊິປົນ ເຮົາຊິປົນໝາກສະຫວັນ ຊິປົນ. ແວ່ຊື້ຂະໜົມ ເດີນຕະຫຼາດປາກຊ່ອງ ພີ່ນ້ອງເອີຍ ແຕ່ເຊົ້າ ຄົນກໍມາເມືອ ມາເມືອເລີຍເນາະ ເຫັດກໍຫຼາຍໆເນາະ ມາເດ້ ມາທຸກ 30 ພັນ ຂະໜົມຄົກ ເລາະຕະຫຼາດ. ດອກກະຈຽວ ອຶ່ງ ແມງແຄງ ອຶ່ງເຂົ້າ ອຶ່ງແມງໄມ້ ເຕັມຢູ່ພີ່ນ້ອງ ໄປ ຊື້ແລ້ວແຫຼະ ກັບບາດນີ້ ກໍບໍ່ໄດ້ຫຍັງຫຼາຍດອກ ມື້ນີ້ເຮົາບໍ່ໄດ້ຊື້ແນວແພງ ເພາະວ່າຊື້ໂທລະສັບເບິດແຫຼະພີ່ນ້ອງເອີຍ ສາວຊຸມນີ້ຊື້ໂທລະສັບເຄື່ອງໜຶ່ງ 12 ລ້ານປາຍ ຂໍຂອດໃສ່ເບິດແຫຼະ ໄປອີກກ່ອນບາດໜຶ່ງ ໄປອີກ ເດີນອີກ ເອີ ມັນຄ່ອຍ ໄປ ບາດນີ້ຂຶ້ນລົດ ເມືອແຫຼະພີ່ນ້ອງເອີຍ ໄດ້ໂທລະສັບແລ້ວກໍເມືອບາດນີ້ ໄດ້ໂທລະສັບແລ້ວກໍເມືອ ເຮົາກໍຈະຊື້ຜັກ ແລ້ວກໍມາເຮັດ ເອົາໄວ້ນອກບໍ່ລູກ ໝາກຕອກ ແນວມັນອັນນັ້ນນະ ເອົາໄວ້ນອກ ເດ້ ເອົາໄວ້ໃນຕີນລົດນະ ສົ້ມຜັກນະ ເອີ ທຸລຽນກັບສົ້ມຜັກນະ ສົ້ມຜັກກໍເອົາໄວ້ຫັ້ນ ຊື້ສົ້ມຜັກ ຊື້ທຸລຽນໜ່ວຍໜຶ່ງ ໝາກແຕງເອົາເຂົ້າໃນມັນຊິຊ້ຳ ໝາກແຕງບໍ່ເໝັນດອກ ໄປພີ່ນ້ອງເມືອ ໂອເຄ ເຈີກັນຄລິບໜ້າເດີ ມື້ນີ້ມາຕະຫຼາດປາກຊ່ອງ ມາຊື້ໂທລະສັບພີ່ນ້ອງ ເຢ້ ໄດ້ໂທລະສັບໃໝ່ແລ້ວ ໝານໆ ສາຍສອງ ສາຍສາມ ໂອເຄເບິດ ຮະ ສາຍສອງ ສາຍສາມ ດຽວນີ້ນະ ເຂົາເຈົ້າເຮັດໂທລະສັບມາ ຮູ້ສ່ຳໃດກໍບໍ່ມີເທົ່າ ເອີ ບໍ່ມີສາຍສາກໄດ໋ ຊື້ຢູ່ສະຫວັນບໍ່ໄດ້ ໄດ້ສາຍສາກ ຢູ່ໄທກໍບໍ່ມີ ເຮົາ ບໍ່ໄດ້ຫຍັງ ໄປຫຍັງກໍບໍ່ໄດ້ເຄື່ອງອັນ ຂະໜາດວ່າ ແກະເບິ່ງດູລູກ ຊື້ 5-6 ໝື່ນຍັງບໍ່ໄດ້ມີອັນໄອໂຟນນະ ແພງໆ ເອົາມາພີ້ ຊິໃສ່ຖົງ ເອົາ ນີ້ ນ້ອງສາລາຊຸມນີ້ຊື້ໂທລະສັບໃໝ່ແລ້ວ ເຂົາເຈົ້າຊື້ 5-6 ໝື່ນເນາະ ເຮົາຊື້ 2 ໝື່ນ ເຮົາກໍຍັງແພງ ແພງ ຊື້ໂທລະສັບໃໝ່ບໍ່ເກີນເດືອນໜຶ່ງດອກ ເອີ ທຳອິດນະແພງ ນະ ລູກຂ້ອຍນະສະອອນແຕ່ເຮືອນງາມ ເອີ ສະອອນແຕ່ເຮືອນງາມ ເບົາຕາວັນນະ ເຮົານະເຊັດທຸກວິນາທີ ເຊັດຕະຫຼອດ ຖູຕະຫຼອດ ໄດ້ໂທລະສັບໃໝ່ແລ້ວຈ້າ ກະຊິງາມຄືບ້ານຄືເມືອງໝູ່ແນ່ ຖ່າຍຄລິບກໍໄດ້ ພໍຫຼາຍໆທິດຜ່ານໄປ ເພາະວ່າອັນໂທລະສັບຫັ້ນ ຂອງນ້ອງດາວ ຂອງນ້ອງຟ້ານະ ຂອງນ້ອງຈິວບັນນານະ ລາຄາແພງເບິດ ມີແຕ່ໝື່ນປາຍພີ່ນ້ອງເອີຍ ມີແຕ່ 10 ປາຍລ້ານ ໂທລະສັບກໍໄດ້ ບັດນີ້ສາວສຸພັນນີນະ ຊື້ແພງກວ່າໝູ່ເຄື່ອງນີ້ ເຄື່ອງຕົວທີ່ເຮົາຖ່າຍອັດເພງກໍຍັງບໍ່ໄດ້ແພງປານນີ້ ດຽວຊິມາລອງເບິ່ງບັນທຶກສຽງນີ້ລະ ແຕ່ວ່າເມື່ອລຸ້ນກັນວ່າເຮົາຊິບັນທຶກສຽງ ມັນຊິໄດ້ສ່ຳໃດ ມັນຊິມ່ວນຄືຕົວເກົ່າບໍ່ ພີ່ນ້ອງເອີຍ ທີ່ແພງກວ່ານີ້ຊິບັນທຶກສຽງມື້ນີ້ ເມື່ອຫົວໜ້າເຈີມຊະກ່ອນແລ້ວ ໄປໃຫ້ຫົວໜ້າບອຍເຈີມໃຫ້ບໍ່? ປ້າ ຝົນກໍຊິຕົກ ເຢ້ ກໍຢູ່ໃນຖົງນີ້ຕະຫຼອດ ໂອເຄ ລໍລຸ້ນກັນຕໍ່ໄປວ່າຄລິບຈະອອກມາສວຍຂະໜາດໄຫນທຸກຄົນ ເຈີກັນຄລິບໜ້າເດີ ບາຍບາຍ ບາຍບາຍຈ້າປ້າລຸງທຸກຄົນ ມີຄົບຢູ່ບໍ່ອ້ວນ? ມັນມີແຄ່ຫົວນີ້ ເອົາສາຍດິ ບໍ່ ສາຍມັນຢູ່ໃນຕົວນະ ໂອ້ຍ ສາຍມັນຢູ່ໃນກ້ອງນັ້ນນະ ປາກົດວ່າເຫັນ ເຈົ້າເດີມ ເອົາ ຮ້ານເຈົ້າແນະນຳເຮົາ ຮ້ານເກົ່ານັ້ນແຫຼະ ຮ້ານເຮົາເຄີຍຊື້ ສາມເຄື່ອງ ສີ່ເຄື່ອງ ຫ້າເຄື່ອງກໍຢູ່ໃນນີ້ແຫຼະ ອັນນີ້ ຝົນຕົກພີ່ນ້ອງ ມາຢາມອີ່ແມ່ສອນ ກໍຄືບໍ່ໄດ້ຮອງກະດາດ ກະດາດກໍບໍ່ໄດ້ຮອງອີກ ຝົນຕົກລິນຄືເດືອນ 9 ເດືອນ 10 ເນາະ ປີນີ້ຝົນຄືດີແທ້ ເດືອນ 6 ນີ້ ມາແວ່ຫົວໜ້າກ່ອນ ໃຫ້ຫົວໜ້າເຈີມໃຫ້ ລາວຈັບໃຫ້ ເອີ ຕົວນີ້ມັນຮ້ອນ ລາວກໍເລີຍແບບຊື້ 30 ພັນ ຂະໜົມ ລົບແນວບໍ່ຈຳເປັນອອກກ່ອນ ເພາະວ່າມັນມານຳເຄື່ອງ ມີແຕ່ຊິໂຫຼດເພີ່ມຕັ້ງແຕ່ພວກແອັບຕັດຕໍ່ແຫຼະ ວ້າວ ໂອ້ຍ ສະບັດຫ້ອງແມ່ບ້ານ ໃສ່ໝວກເຄື່ອງບິນເອົາ ນະ ນີ້ໃນບ້ານເຮົາ ປະເທດນີ້ ແລ້ວເຮົາກໍເອີ້ນໂທລະສັບມາ ນາງກໍແຈ້ງບອກ ເຂົາຂາຍໄປກ່ອນແລ້ວສອງເຄື່ອງ ສາມເຄື່ອງ. ບາດນີ້ເພິ່ນໂທບອກວ່າຈະໄດ້ໄປນີ້ ເພິ່ນແຊັດບອກ ຍັງເຄື່ອງດຽວເດີອ້າຍ ວ່າຊັ້ນ. ຄັນມີຜູ້ມາຊື້ກ່ອນລະ ມາລັອດໜ້າ ມັນແພງເດ້ນາງວ່າ. 15 ລ້ານ ອັນນີ້ ມັນມີແບບ ໄຟມາແລ້ວນີ້ນະ. ເອົາ ໄຟດັບບໍ່? ໄຟດັບໄດ້ ໄຟບໍ່ທັນນະ ໄຟບໍ່ໄດ້ດັບທາງບ້ານເນາະ. ຈັ່ງວ່າຢູ່ບ້ານເຮົາ ດັບແຕ່ເຫິງບໍ່ໄດ້ລະ. ບໍ່ ໄຟ ແຕ່ຕີ 4 ຕີ 5. ອ້າວ ເຮົາບໍ່ໄດ້ດັບ. ເຂົາວ່າ ສະແດງວ່າມັນ ຄົນລະສາຍ ມັນສອດແຖວນີ້. ດັບແຕ່ແຈ້ງມາພຸ້ນ ແຕ່ສັນຍານນີ້ຂາດໆ ບໍ່ມີເລີຍສັນຍານ. ຍັງບໍ່ມີກໍ ຍັງມີກໍບໍ່ພໍ ບໍ່ມີລະສິ ບໍ່ພໍ. ເຂົາເຈົ້າຢາກຍ້າຍຊ່ອງໄວ້ຢູ່ພຸ້ນ. ບໍ່ໄດ້ ເຂົາບອກ ໄປຍ້າຍເອງກໍໄດ້ນະ. ດຽວມາຍ້າຍເອງຢູ່ບ້ານ. ເຮົາຍ້າຍອັນເຟສບຸກ ເຟສວິກນະ. ເອົາມາເບິ່ງດູລະຫັດເຟສບຸກເຈົ້ານະ ມັນ ຢູ່ໃສລະ? ນຳກັນນັ້ນແຫຼະ ຄັນມີນະ. ກັບໄປຍ້າຍເອງ ຍ້າຍຫຍັງ ກົດເຂົ້າເຄື່ອງນີ້ ໄປຢືນຢັນເອົາເຄື່ອງນັ້ນ ມັນເຂົ້າໄດ້. ຢູ່ໃສ? ຄືມາໃຊ້ດີແທ້ ເງິນເຈີມ ເງິນແທ້ດຽວນີ້ ຍັງຢູ່ໃນຊອງຢູ່. ເງິນ ເງິນລາວເຈີມແຕ່ຄາວລາວບວດ ລາວໃຫ້ ຂອງເຮົານະຈົນຂາດ ແຕ່ມັນຍັງງາມ. ນີ້ເອື້ອຍໃສ່ອັນນີ້ ເຮົາໃສ່ກະເປົານະຂາດ ເຮົາໃສ່ກະເປົາຊື່ໆ ມັນຍັງໃສ່ ລະຫັດຂອງເຂົາເດ້ ເດັກນ້ອຍເດັກໆຂອງເຮົາຢູ່ນີ້ເບິດ ຍັງເປັນປະຕູ ເປີດຄື ເຈັບເສັ້ນນະ ກໍເປັນປະຕູ ຈັກໂຕໃດອີເມວເຈົ້າຂອງ. ໂອ້ຍ ຊິເບິດເລີຍ ເປື່ອຍເບິດເລີຍ ລະຫັດ ອີເມວ ເບີໂທ ໂຕນັ້ນ ຊ່ອງນັ້ນ 53 ຂອງອ້າຍບອຍລາວເຮັດໃຫ້ເຮົາໄວ້ຊ່ອງເດ້ ມີຊ່ອງຢູທູບ ມີຊາວສຸກກໍມີ ຮຽນແຕ່ມື້ແລກກັບອັນຊ່ອງແລກ ຊ່ອງ ເປັນຈັ່ງໃດກ້ອງມັນ? ໄຄກວ່າເກົ່າຢູ່ເນາະ ໄຄກວ່າໂຕນັ້ນຢູ່. ມັນກໍທຳມະຊາດຢູ່ເນາະ. ມັນກໍການຊົງການສັ່ນ ມັນກໍ ມັນກໍນິ່ງເນາະ. ໃຊ່ແຫຼະເນາະ. FC ຊິຕາບໍ່ລາຍປານໃດລະຫວານ. ຍ່າງຈັກໆໆ ຕອນນີ້ລະຊື້ 6000 3 ປີແລ້ວ 4 ປີແລ້ວໃຊ້ມັນ ລຸ້ນບຸກເບີກ ລຸ້ນບຸກເບີກ ຍ່າງໄປກະ ມັນເຮົາກໍແຮງບໍ່ຄ່ອຍໄດ້ຈັບເນາະ ມີແຕ່ບາງຈັບເບິ່ງ. ອີມິວ